ວັນທີ 31 ມີນາ 2026 ກົມຕຳຫຼວດຄຸມຂັງດັດສ້າງ ກະຊວງປ້ອງກັນຄວາມສະຫງົບ ຈັດພິທີມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ເຊື່ອມຊຶມເອກະສານວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ ເປັນປະທານໂດຍ ພົນຈັດຕະວາ ລັດສະໝີ ໄຊຍະຄຳ ຄະນະພັກກະຊວງ, ເລຂາຄະນະພັກ, ຫົວໜ້າກົມຕຳຫຼວດຄຸມຂັງດັດສ້າງ, ມີຄະນະພັກ, ຄະນະກົມ ພ້ອມດ້ວຍພະແນກ, ຄ້າຍ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ. ພັນເອກ ບຸນລ້ຽງ ໄຊປັນຍາ ຫົວໜ້າພະແນກການເມືອງ ໄດ້ຜ່ານບົດສະຫຼຸບຕີລາຄາກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປີ 2025 ໃຫ້ຮູ້ວ່າ ຜ່ານການຕີລາຄາແບ່ງປະເພດສະມາຊິກພັກ ແລະ ຕີລາຄາການຄັດເລືອກໜ່ວຍພັກປອດໃສເຂັ້ມແຂງໜັກແໜ້ນປີ 2025 ມີຈຳນວນໜ່ວຍພັກຮາກຖານທັງໝົດ 18 ໜ່ວຍພັກ, ໜ່ວຍພັກແຂງມີ 12 ໜ່ວຍພັກ, ກາງຫົກໜ່ວຍພັກ. ໃນນັ້ນໜ່ວຍພັກທີ່ໄດ້ຮັບນາມມະຍົດເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນສູງສຸດ 7 ປີຕິດຕໍ່ກັນມີຫ້າໜ່ວຍພັກ, 6 ປີຕິດຕໍ່ກັນມີສອງໜ່ວຍພັກ, 4 ປີຕິດຕໍ່ກັນມີສອງໜ່ວຍພັກ ແລະ 3 ປີຕິດຕໍ່ກັນມີໜຶ່ງໜ່ວຍພັກ ແລະ ຮັບຮອງໃໝ່ສອງໜ່ວຍພັກ. ພ້ອມດຽວກັນນັ້ນ, ໃນພິທີກໍໄດ້ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ຍ້ອງຍໍຜົນງານນາຍ ແລະ ພົນຕຳຫຼວດກົມຄຸມຂັງດັດສ້າງໃນການປ້ອງກັນກອງປະຊຸມສຸດຍອດອາຊຽນຄັ້ງທີ 44, 45 ແລະ ກອງປະຊຸມສຸດຍອດຕ່າງໆທີ່ກ່ຽວຂ້ອງທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນເຈົ້າພາບໃນປີ 2024. ໃນນີ້ມອບຫຼຽນໄຊແຮງງານຊັ້ນສອງ 20 ໜ່ວຍ, ຫຼຽນໄຊແຮງງານຊັ້ນສາມ 22 ໜ່ວຍ, ຫຼຽນກາແຮງງານໜຶ່ງໜ່ວຍ, ໃບຍ້ອງຍໍລັດຖະບານສາມໃບ, ໃບຍ້ອງຍໍກະຊວງປ້ອງກັນຄວາມສະຫງົບ 136 ໃບ ແລະ ໃບຍ້ອງຍໍກົມໃຫຍ່ການເມືອງ 1008 ໃບ. ໃຫ້ກຽດມອບໂດຍ ພົນຈັດຕະວາ ລັດສະໝີ ໄຊຍະຄຳ ຫົວໜ້າກົມຕຳຫຼວດຄຸມຂັງດັດສ້າງ. ໂອກາດນີ້ ພົນຈັດຕະວາ ລັດສະໝີ ໄຊຍະຄຳ ກໍໄດ້ປາຖະກະຖາມູນເຊື້ອການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ ຄືວັນທີ 5 ເມສາ 1961 ຫາ 5 ເມສາ 2026.